ສະບາຍດີເນາະ, ມື້ນີ້ກະມາເຈີກັບໄທຕູເຊັ່ນເຄີຍ. ມື້ນີ້ເຮົາຊິມາເອົາຫອຍໃນໜອງເຈົ້າຂອງບ້ານ ຂອງບ້ານໃຜ? ໂອ້ ໜອງເຂົາບໍ່ມີຂອງໃຜ. ເຮີ້ຍ ມຶງບໍ່ມີຂອງໃຜເດ້, ເບິ່ງຮົ້ວ ເບິ່ງກຳແພງອ້ອມຢູ່. ບໍ່ ເຮົາບໍ່ເອີ່ຍຊື່ເຈົ້າຂອງເຂົາ, ເຮົາບໍ່ເອີ່ຍຊື່ເຈົ້າຂອງເຂົາ. ເຂົາບໍ່ຈ່າຍເຮົາຕຸ້ຍ. ບໍ່ລັນແລ້ວ. ເຂົາຊິຈັບເຮົາຕິ. ລັກມາໜອງເຂົາ ຍັງເວົ້າຊື່ເຂົາຢູ່. ເພາະວ່າເຮົາບຸກລຸກຖິ່ນເຂົາ. ລັກມາໜອງເຂົາ ຍັງເວົ້າຊື່ເຂົາ. ອັນນີ້ກໍຫອຍຂົມ. ຂົມບໍ່ຫາເອງ. ບ້ານຂ້ອຍກໍເອີ້ນວ່າຫອຍຈູບ. ບ້ານໄທຕູຕົວະ. ເອີ ບ້ານໄທຕູເອີ້ນວ່າຫອຍຈູບ. ຫຼາຍຢູ່ສຸເຈົ້າເອີຍ. ໂອ້ ຕົວນີ້ໃຫຍ່ເວີຍ. ລິງເນາະ ລິງເນາະ ລິງນອນນີ້. ເກືອບຕົກ ເກືອບຕົກໜອງຫາ. ຕົກນີ້ອາບນ້ຳໃໝ່ເລີຍ ໄທຕູເອີຍ. ໄປ ຍ່າງເລາະເລີຍ. ຫອຍ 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 ຫອຍ. ຫອຍເດ້ ມຶງບໍ່ສູ້ມາ ມາຫາເລີຍ. ເບິ່ງເນາະພີ່ນ້ອງ. ຫອຍ ຫອຍ. ບອກໄທຕູໄດ້ໄໝ? ໄທຕູເບິ່ງ ບ້ານໄທຕູນີ້ ຫອຍຫຼາຍອີ່ຫຼີ ບ້ານໄທຕູ. ເຮີ້ຍ ແມ່ນປີກມາຕັ້ງໃຫ້ດຶງກູເນາະ ດຶງກູ. ເອົາ ຕອນນີ້ກະງານຂອງພວກເຮົາກະ ຕອນນີ້ກະເກີບຫຼຸດ. ໂອ້ ເກີບ ໂອ້ ເກີບ. ເອົາຊິເວັບງົມຫອຍໄດ້ໄໝ? ເອົາຫອຍໂຄ້ງນະ ເອົາຫອຍໃຫຍ່ໆຫັ້ນນະ. ເອີ ນຳໄປຕູມານີ້. ຢ່າລືມກົດຕິດຕາມ ກົດຊັບສະໄຄຣບ໌ ກົດກະດິ່ງ ເພື່ອບໍ່ພາດການແຈ້ງເຕືອນຄລິບໃໝ່ຂອງພວກເຮົາ. ສາຍຊິວວິວຈັດ ຊ່ອງເດີ ສາຍຊິວວິວຈັດ ພີມລາວ ຍະວ່າງເດີ ຍະວ່າງຕອນຕົວໃດວະ? ບໍ່ເຫັນແລ້ວ ກູເວົ້າ ສາຍຊິວ ໄປປ່ຽນໃໝ່ເລີຍ ຍະວ່າງ ຍະວ່າງ ແລ້ວກໍວິວຈັດ ໂຈະໂຈະ ແລ້ວກໍມີໂຈະໂຈະພ້ອມ ໂຈະໂຈະໂຈະ. ຕອນນີ້ກໍມີຕົ້ນໄຜ່ຢູ່ກາງນ້ຳນະທຸກຄົນ. ເນາະ ເນາະ ນັ້ນລະວະ. ເອົາຂຶ້ນມາໂຊໄທຕູດູຫະ. ນີ້ໆໆ ຫອຍໃຫຍ່ນີ້. ເອີ ຫອຍໃຫຍ່ແຫຼະ. ໂຊໄທຕູດູ. ໂອ້ ຊິຕາຍຍ້ອນ ອັນນີ້ ອັນນີ້ຄືຫອຍຫຍັງ? ສັງຫອຍຫຍັງອັນນີ້? ຫອຍເຊີຣີ ເຊີຣີ. ແມ່ນຊະບໍ່? ເອີ້ນອີກຊື່ໜຶ່ງກໍງ່າຍ ຫອຍແດງ. ຫອຍຫຍັງ ຫອຍຫຍັງ? ບອກໄທຕູດູຫະ. ໃສ? ຫອຍນີ້ນະ ກູຊິອັນວິໄຈເລີຍບ່ອນອາຈານສອນນີ້. ອັນນີ້ກໍຫອຍອັນເຊີຣີ ຫອຍກິນເຂົ້າ. ໂອ້ ຫອຍກິນເຂົ້າ ບ້ານມຶງມັນຢູ່ໃນໜອງ. ຫອຍກິນຫຍ້ານະ ຫອຍແດງນະ. ແຖວບ້ານອັນ ແຕ່ວ່າແຖວບ້ານອັນບັກໂຊກ ແຖວບ້ານຫຍັງວະ? ນ້ຳເມືອງ. ເອີ ນ້ຳເມືອງເຂົາເອີ້ນວ່າ ຫອຍແດງ ຫອຍໂປ້ມື. ຫອຍໂປ້ ຫອຍໂປ້ ຫອຍໂປ້ມື. ເນາະໆ ອັນນີ້ ນີ້ ມື້ນີ້ກະມີສາລະໜ້າຮູ້ຊິມາສອນເນາະ. ອາຈານຂ້ອຍສອນຢູ່ໂຮງຮຽນວ່າ ແຕ່ເກົ່າແຕ່ນີ້ມັນແລແມ່ນໝົດເລີຍນີ້. ແມ່ນຫຍັງ? ນີ້ໆ ແມ່ນຫຍັງ? ລືມແລ້ວ ມັນນ້ອຍ ເອົາທິບ ເອົາຕົວໃຫຍ່ໆນີ້ ເອົາຕົວໃຫຍ່ເອົາ ລົງງົມເມີ. ລືມແລ້ວ ອາຈານສອນລືມແລ້ວ. ເອົາເຕັມກະຕຸກເລີຍ ໄດ້ແກງເຈົ້າ. ເອີ ອາຈານເນາະ ໄດ້ແກງ. ຢ່າລືມໄປກົດຕິດຕາມເພຈເດີ. ເຮົາກໍກິນກ່ອນອາຈານ PDR ໄທແຂກຫາ ຂຽນເຂົ້າໄປກໍເຫັນແລ້ວ ຜູ້ຕິດຕາມປະມານ 200 ຄົນ ກົດໃຫ້ແດ່. ວ່າມັນຈະໄດ້ແກງອີ່ຫຼີຢູ່. ແຊບ ບໍ່ແຊບບໍ່? ແຊບ ແຊບນີ້ແຫຼະ ພໍດີ. ແຊບ. ຫອຍນ້ອຍບໍ່ແຊບ ບັດຜູ້ສາວນ້ອຍເດ້. ຫອຍຂົມ. ເອີ ຜູ້ສາວນ້ອຍນະ ຕ່າງຫາກນະ ບໍ່ນັບ. ອັນນີ້ຫອຍຂົມ ອັນນີ້ມັນຫອຍ ກິນບໍ່ໄດ້ບໍ່? ໂອ້ ກິນໄດ້ ຫອຍຈູບ. ມັນນ້ອຍຈັງຫວະ. ນ້ອຍຊິ ສ່ຳນີ້ມັນໃຫຍ່ແລ້ວ. ບໍ່ນາ ບາງໂຕຂະໜາດ. ເອີ ບາງ ຕອນນີ້ກໍ ຜົມກໍລະແວງມາກເລີຍ ມີ ຢ້ານມີເຈົ້າຂອງເຮືອນ. ໂອ້ຍ ລັກມາຍິງ. ເຮີ້ຍ ແມ່ນຫຍັງອະ ບ່ອນອາບນ້ຳເຂົາ. ນີ້ຄືບ່ອນອາບນ້ຳຂອງຄົນປ່ານະຄັບ. ບໍ່ໃຫ້ຖ່າຍ. າມຶງເອີຍ. ພວກຕູນີ້ຕັ້ງຂວດ. ໂອ້ ເວັບ ເຮັດຫຍັງຫັ້ນນະ? ປູ ປູ ປູ. ອຸ້ຍ ທ່ານຜູ້ຊົມ ນັ້ນໄງ ຄົນມາລັກໃສ່ປາ. ນີ້ໆໆ ນີ້ໆ. ເອີ ຫອຍເຊີຣີ້. ອາຈານເວົ້າວ່າ ມັນຊິຍ່າງເປັນແນວທ່ຽງໄປ ເພິ່ນເວົ້າວ່າ ມັນຍ່າງແລ້ວມັນໄຫຼໄປເລີຍ ຄືບັນໄດເລື່ອນນະ ຍ່າງໄປທາງວຽງ ມັນກິນທາງເກົ່າ ແລ້ວກໍອອກທາງເກົ່າ ອາຈານສອນນະ. ນີ້ແຫຼະ ຫອຍນີ້ແຫຼະ ຫອຍແຫຼະ ກໍຄືດຽວແຫຼະ ກິນທາງເກົ່າ ອອກທາງເກົ່າ. ເອີ ຄົນເປັນບ້າກັນນັ້ນນີ້ນະ ເວົ້າບໍ່ມ່ວນ. ເອີ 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 ນີ້ ເອີ ນີ້ຕີນ ໄວ້ນັ້ນໄງທ່ານຜູ້ຊົມ. ຈັບໄດ້ນິວ. ນີ້ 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 ນີ້. ໂອ້ໂຫ ເອີ ເອີ ແຮງອັນນີ້ ແຮງຫຍັງ ຕື່ນ ກູເກືອບແລ່ນ ກູຈົນຊິແລ່ນກີ້ນີ້. ໂອ້ ງູ ງູຄືກັນນະ ສອງໂຕແລ້ວນີ້ ຄືກັນນະ. ໂອ້ ເຫຼັກຕະປູ ເຫຼັກຕະປູ ສາຍນະຄືເນາະ. ນັ້ນໄງ ເຮົາເຫັນຢູ່ໃສເຮົາກໍຕ້ອງເອົາຂຶ້ນ ເພາະວ່າເຂົາເຈົ້າໄປຫາປູຫາປາ ເຂົາເຈົ້າຊິຢຽບ ນະ ຢຽບມັນຊິເປັນເຕຕານັດ. ເອີ ມັນຊິເປັນເຕຕານັດ ເຕຕານັດ. ຂໍກັອບຄລິບບິກໃຫຍ່ເດີ ໄມ່ມີອະໄລສາມາດຂ້າຂ້າໄດ້. ເຮີ້ຍ ບໍ່ ບໍ່ ນ້ອງບິກໃຫຍ່ ນ້ອງບິກໃຫຍ່ ເຮົາເລີຍແບກສີ່ ບໍ່ ເຮົາແບກກຽມເອົາຫະ ແບກກຽມ ແບກກຽມ ແບກກຽມ. ໄມ່ມີອະໄລສາມາດຂ້າຂ້າໄດ້. ຂ້າຈັບເຫຼັກຕະປູຂີ້ໝ້ຽງ ເອີ ຂ້າຈະເປັນເຕຕານັດ. ເກີນ ບາງທີກໍເກີນໄປ. ພໍແລ້ວ ຢ່າກັອບລະຫຼາຍ ຢ່າກັອບລະຫຼາຍ ຊິຫາຍ. ເອີ ນາ ມືໃສ່ຖົງຫຼັງເລີຍ. ເອີ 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 ເກືອບຕົກ. ອັນນີ້ແລ້ວ ເບະ ເວັບ ຂ້າງຫຼັງອະ ໄດ້ຕີນນະ ໄດ້ ຂ້າງຫຼັງອະນະ. ອູ້ ລິບ ລິບ ອູ້ ເລິກ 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 ຫຳ ຫຳ. ອູ້ ປຽກຫຳ. ກໍມື້ນີ້ກູໄດ້ລ້າງມືໃໝ່ລະ. ໂອ້ຍ ມຶງອາບນ້ຳໃໝ່ເລີຍກໍດີ. ຫື ອາບໃໝ່ເລີຍ ກໍກູຈະຫາອາບຕອນແລກນີ້ ອາບທີ່ນີ້ບໍ່? ໂອ້ຍ ໄປອີເດີດ ໄປອີເດີດ ໄປອີເດີດ. ນັ້ນໄງທ່ານຜູ້ຊົມ. ໂອ້ໂຫ ໂອ້ໂຫ ໂອ້ ມຶງໄປນັ້ນລິບມຶງເລີຍ ຂ້າງນະ ຈົມເລີຍແຫຼະ. ໄດ້ມາແລ້ວສອງໂຕນະນີ້ ຈີ່ກໍຄືຊິແຊບຢູ່ດອກ. ນີ້ໆ ເບິ່ງໃຫ້ຕູເຮັດໃຫ້ເບິ່ງນີ້. ເຮັດຈັ່ງໃດ ເຮັດຈັ່ງໃດ? ມາເດີ ຖ້າເບິ່ງໃຫ້ຕູສອນເດີ ປຽບເບິ່ງ. ບໍ່ກ່ຽວດອກ. ອໍ ອັນ ຫາກ້ອນຫີນໄປແປະກັນ ທ່ານຜູ້ຊົມເອີຍ. ນີ້ໆ ເບິ່ງແບກກຽມນີ້. ແບກກຽມ ແບກກຽມ ແບກກຽມ. ດອກດຽວລິບ. ດອກດຽວລິບ. ບໍ່ ບໍ່ ຕັດ ຕັດ ແບກກຽມບໍ່ຮັບໄດ້. ແບກກຽມເຮັດບໍ່ເປັນນະ ແບກກຽມ. ເຮົາກໍໄດ້ເຮັດອັນກິດຈະກຳຂອງອັນອາຈານແລ້ວແຫຼະເນາະ ມາເກັບຫອຍເພື່ອໄປເຮັດການວິໄຈ ເພາະວ່າຫອຍໄຕ່ໄປທາງຊື່ ມັນກໍບໍ່ ມັນຫອຍມາໄຕ່ໄປເລື້ອຍໆ ກິນ ຫອຍຕີນຂອງມັນນະນະ. ບໍ່ ຫອຍມັນກິນທາງເກົ່າ ແລ້ວອອກທາງເກົ່າ. ມັນມີສອງເສັ້ນ ສອງເສັ້ນສັ້ນ ສອງເສັ້ນຍາວ. ປັກໃຈຂະໜາດ ບໍ່ຫອຍລະ ປັກໃຈຂະໜາດ. ສອງເສັ້ນສັ້ນ ແລ້ວສອງເສັ້ນຍາວ ແລ້ວກໍມີເມັດມົນໆນະ ອາຈານເວົ້າວ່າຕາມັນນະ ຈື່ໄດ້ສ່ຳນີ້ແຫຼະ. ສອງເສັ້ນ ສອງເສັ້ນ ເກັບຫອຍໄດ້ພຽງສ່ຳນີ້ ພຽງສ່ຳນີ້. ໂອ້ ເອົາສອງໂຕໃຫຍ່ໆເລີຍນະ ສອງໂຕໃຫຍ່ໆໄປທາງໃດລະ? ນີ້ຫອຍ. ແມ່ນມັນໄປນຳຕອນແບກກຽມແກງຫັ້ນບໍ່? ເອີ ແບກກຽມແກງ. ໄປໆ ຕອນນີ້ກໍຢ່າລືມກົດຕິດຕາມໃຫ້ພວກເຮົາເດີ ເພື່ອເປັນກຳລັງໃຈ ກົດ Subscribe ກົດກະດິ່ງ ເພື່ອບໍ່ພາດການແຈ້ງເຕືອນຄລິບໃໝ່ຂອງພວກເຮົາ. ຊ່ອງ ສາຍຊີວິດຈັກໂຈະໂຈະ. ແລ້ວກໍຢ່າລືມກົດຕິດຕາມເພຈໄດ້ ຕີຫ່ວງໄດ້. ສອງ ເອົາຫອຍ. It's caught in the crossfire. It's caught in the crossfire.